ສະບາຍດີພີ່ນ້ອງ ສະບາຍດີ. ບາດນີ້ ອ້າວ ເລາະໄປເລາະມາກໍມາເຈີທີມງານບ້ານຄຳໝາກນາວບ້ານເຮົາເນາະ ກຳລັງເຮັດເຮືອຕິດ ກໍຕິດເຮືອສຽບນີ້ແຫຼະ ປະມານນັ້ນເນາະ ຕິດເຮືອ. ມາເຫັນເພິ່ນເຮັດກໍເລີຍມາແວ່ຖ່າຍຄລິບໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ເປັນການສ້າງຄວາມສະໝານສາມັກຄີພີ່ນ້ອງເອີຍ. ນີ້ຊ່າງເພິ່ນມາແຕ່ມ່ວນ ມາຊ່ວຍ ມານຳພາເຮັດ ແລ້ວມາປະກອບສ່ວນ ແຕ່ວ່າ ເພາະວ່າທາງບ້ານນັ້ນບໍ່ເຄີຍເຮັດຈັກເທື່ອ ເພິ່ນມີປະສົບການ ແຕ່ວ່າລາວວ່າປະຫຼາຍປີແລ້ວບໍ່ໄດ້ເຮັດ ລາວວ່າ ແຕ່ຊິລອງມາເຮັດຄືນ. ຖ້າເບິ່ງເພິ່ນອອກມາເດີພີ່ນ້ອງເດີ ເທື່ອໃໝ່ ເຫັນລາວຂະໝຸກຂະໝຸ້ຍເຮັດ ຕົວຈິງໄດ໋ລາວ ເອົາໃຈໃສ່. ແຕ່ວ່າເຮືອນີ້ຫາເຮັດມື້ທີສີ່ ມື້ທີຫ້າ ມື້ນີ້ພີ່ນ້ອງເອີຍ ຫາກໍເປັນມື້ທີຫ້າ ບໍ່ທັນໄດ້ ແຕ່ວ່າຊົມເຊີຍນຳ ໃຫ້ນ້ອງໝົດທຸກຜູ້ທຸກຄົນ ຮ່ວມໆກັນ ແຮງແຂ່ງຂັນຊ່ວຍກັນ ຈັບນີ້ຈັບນັ້ນຊ່ວຍ. ເປັນເຮືອຢູ່ທີ່ຄ້າຍເມສັກ ບ້ານຄຳໝາກນາວເນາະ ເປັນເຮືອ 12 ເພິ່ນກຳລັງເຮັດ. ຖ້າເບິ່ງຜົນງານເດີພີ່ນ້ອງເດີ ວ່າມັນຊິອອກເປັນແບບໃດ ມັນຊິໄດ້ສົມຄວາມມຸ່ງມາດປາດຖະໜາບໍ່. ແຕ່ລອງເບິ່ງຕົວຈິງ ເພາະວ່າຄຳໝາກນາວມີແຕ່ເຮືອກູນເນາະ ເຮືອກູນນີ້ ເຮືອກູນ ເຮືອຂຸດ ເຂົາເອີ້ນເຮືອຂຸດ ມີຢູ່ສອງເຫຼັ້ມ ເຮືອແປດກັບເຮືອ 12 ແຕ່ເພິ່ນວ່າຢາກເຮັດເຮືອສຽບນີ້ ເຮືອນີ້ ເຮືອສູດນີ້ເນາະ ເພິ່ນເຮັດເຮືອສູດນີ້ ຕາມພາສາເຂົາເອີ້ນເນາະວ່າເຮືອສູດ ແຕ່ເຂົາກໍບໍ່ຈັກຄືກັນດອກ ຈັກຊິແມ່ນເຮືອສູດ ຈັກຊິແມ່ນເຮືອຕິດ ເອີ້ນຈັ່ງໃດກໍເອີ້ນໄປເນາະ ເອີ້ນໄປຕາມເຂົາ ເຂົາພາກັນເອີ້ນຈັ່ງໃດກໍເອີ້ນນຳເຂົາ. ກໍຝົນຕົກແດ່ ບັນຍາກາດບໍ່ໄດ້ຄັກປານໃດ ແຕ່ທີມງານອ້າຍນ້ອງເພິ່ນກໍບໍ່ທ້ອບໍ່ຖອຍ ພາກັນເຮັດເນາະ ສູ້ເພິ່ນວ່າ. ໄປເລື່ອຍໄມ້ໃນມື້ດຽວພີ່ນ້ອງ ເລື່ອຍໄມ້ ອ້າຍນ້ອງຊາວໜຸ່ມເພິ່ນອອກແຮງງານແຂ່ງຂັນກັນ ພາກັນໄປເລື່ອຍໄມ້ມື້ດຽວ ຈອດເລີຍ ໃຫ້ແລ້ວເລີຍ ສຳເລັດ. ຂໍຊົມເຊີຍນຳເນາະ ຊົມເຊີຍນຳ. ຜູ້ໃດເຫັນຄລິບນີ້ແລ້ວ ຢາກໃຫ້ເຫັນວ່າມີຜົນປະໂຫຍດເນາະ ຢາກສົ່ງເສີມທີມງານສີພາຍບ້ານຄຳໝາກນາວ ຄ້າຍເມສັກເນາະ ແລ້ວກໍທັງ FC ຂອງຄ້າຍເມສັກ ຂອງອັນບ້ານຄຳໝາກນາວເນາະ ໃຫ້ຊ່ວຍແຊ ຊ່ວຍຕິດຕາມແດ່ເດີ ເບິ່ງຜົນງານຕອນຕໍ່ໄປວ່າມັນຊິອອກເປັນຈັ່ງໃດ. ເຊິ່ງຂ້າພະເຈົ້າພະຍາຍາມອັບເດດຕະຫຼອດເນາະ ແລະ ຊິຕິດຕາມຕະຫຼອດ ແລະ ອັບເດດໃຫ້ພີ່ນ້ອງໄດ້ຮັບຊົມເນາະ.